ຕອນບ່າຍຂອງວັນທີ 2 ມັງກອນ ປີ 2025 ທີ່ຜ່ານມານີ້, ທ່ານ ລິນທອງ ບຸດທະມາລີ ວ່າການເຈົ້າເມືອງເມືອງສອງຄອນ ແຂວງສະຫວັນນະເຂດ ພ້ອມດ້ວຍຄະນະຫ້ອງການກະສິກຳປ່າໄມ້ເມືອງສອງຄອນ ແມ່ນໄດ້ລົງພື້ນທີ່ໄປຕິດຕາມເບິ່ງການສາທິດທົດລອງປູກເຂົ້າຂອງບໍລິສັດ ຊີໂນກາກຣີໂປຣດັກຈຳກັດ ໂດຍຜ່ານເຕັກໂນໂລຊີ ແລະ ຮູບແບບທັນສະໄໝ ດ້ວຍການນຳໃຊ້ໂດຣນຫວ່ານໃນເນື້ອທີ່ 3 ເຮັກຕາ ທີ່ບ້ານດົງສະຫວ່າງ ເຂດກຸ່ມບ້ານທີ 11 ສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ. ສະບາຍດີ, ຂ້າພະເຈົ້າຊື່ ທ້າວ ຈັນທະລາ ພົມມະທຳ ເຊິ່ງເປັນຕົວແທນຂອງໂຄງການພັດທະນາກະສິກຳທັນສະໄໝ ເຊິ່ງສະຖານທີ່ດັ່ງກ່າວນີ້ແມ່ນຢູ່ບ້ານດົງສະຫວ່າງ ເມືອງສອງຄອນ ແຂວງສະຫວັນນະເຂດ ເຊິ່ງອີງຕາມທິດຊີ້ນຳຂອງການນຳຂັ້ນສູນກາງ, ຂັ້ນແຂວງ ແລະກະຂັ້ນເມືອງ ເຊິ່ງເພິ່ນໄດ້ແນະນຳໃຫ້ທາງພວກເຮົານີ້ມາພັດທະນາກ່ຽວກັບກະສິກຳທັນສະໄໝ ຢູ່ໃນຂອບເຂດແຂວງສະຫວັນນະເຂດຂອງພວກເຮົານີ້. ເຊິ່ງການເຮັດນາສາມລະດູນີ້ ພວກເຮົາແມ່ນເລີ່ມເຮັດຢູ່ເມືອງໂຂງ ແຂວງຈຳປາສັກ ເຊິ່ງກະໄດ້ຜົນຕອບຮັບດີ ແລະກະໄດ້ນຳເອົາເຕັກນິກໃໝ່ໆເຂົ້າມາພັດທະນາມາປູກຢູ່ໃນຂອບເຂດເມືອງໂຂງ. ສະນັ້ນແລ້ວ ຜ່ານການໃຫ້ທິດຊີ້ນຳ ແລະ ບໍລິສັດພ້ອມທີ່ຈະຈັດຕັ້ງປະຕິບັດເພື່ອຜັນຂະຫຍາຍໂຄງການອອກມາ ກໍຄືໄດ້ນຳເອົາເຕັກນິກໃໝ່ໆມາສູ່ຂອບເຂດບ້ານດົງສະຫວ່າງນີ້ ແລະ ໄດ້ລະດົມປະຊາຊົນເພິ່ນຜູ້ທີ່ສົນໃຈເຂົ້າມາຮ່ວມກັບໂຄງການ ແລ້ວກໍມາຮຽນຮູ້ກ່ຽວກັບການປູກເຂົ້າ ໂດຍການໃຊ້ໂດຣນຫວ່ານ ແລ້ວກໍໃຊ້ໂດຣນຫວ່ານເມັດ ແລ້ວກໍຫວ່ານປຸ໋ຍ ແລ້ວກໍການບົວລະບັດຮັກສາຕ່າງໆຫັ້ນ ເພື່ອວ່າຈະປະຢັດເວລາໃນການປູກ ເຊິ່ງທີ່ຜ່ານມາປະຊາຊົນເພິ່ນກໍໄດ້ປູກ ກໍອີງຕາມພື້ນຖານກໍຄືການເຮັດນາດຳ ເຊິ່ງປັດຈຸບັນນີ້ເຮົາປະຢັດເວລາຫຼາຍຂຶ້ນ ກໍຄືການເຮັດກະສິກຳທັນສະໄໝ ກໍຄືການໃຊ້ໂດຣນຫວ່ານ ເພື່ອປະຢັດແຮງງານ ແລະ ເວລາ ແລະ ເພື່ອໃຫ້ໄດ້ທັນສະໄໝ. ເຊິ່ງຢູ່ໃນບ້ານດົງສະຫວ່າງເຮົານີ້ ເຊິ່ງພວກເຮົາລົງມາກໍໄດ້ມີຄອບຄົວໜຶ່ງຄອບຄົວທີ່ວ່າເຂົ້າມາຮ່ວມ ເພື່ອເປັນການທົດລອງໃຫ້ປະຊາຊົນໄດ້ເຫັນ ເຊິ່ງໃນເນື້ອທີ່ທົດລອງນີ້ກໍມີປະມານ 3 ເຮັກຕາ ເຊິ່ງຈະໄດ້ມີການທົດລອງເອົາແນວພັນທີ່ມາແຕ່ຈີນມາທົດລອງໃນການປູກ ເຊິ່ງສະມັດຕະພາບໃນແນວພັນດັ່ງກ່າວນີ້ ສະເລ່ຍຕົກຢູ່ປະມານ 6 ຫາ 8 ໂຕນຕໍ່ 1 ເຮັກຕາ. ແລະ ທັງໝົດນີ້ກໍເພື່ອແນໃສ່ເປັນການຊຸກຍູ້ກະສິກຳຂອງລາວ ເວົ້າສະເພາະກໍຄືຂອງພີ່ນ້ອງພໍ່ແມ່ປະຊາຊົນຊາວນາຊາວກະສິກອນ ຢູ່ພາຍໃນເມືອງສອງຄອນ ກ້າວໄປສູ່ຄວາມທັນສະໄໝ ເຮັດໃຫ້ເຂົ້ານາສາມາດປ່ຽນຈາກລະດູດຽວເປັນສາມລະດູ ໂດຍຜ່ານເຕັກໂນໂລຊີ ແລະ ຮູບແບບທັນສະໄໝ ດ້ວຍການປູກພືດກະສິກຳ ອັນໄດ້ສ້າງລາຍຮັບສ້າງລາຍໄດ້ໃຫ້ກັບພີ່ນ້ອງພໍ່ແມ່ປະຊາຊົນ ຊາວນາຊາວກະສິກອນຢູ່ພາຍໃນເມືອງສອງຄອນຕື່ມອີກ.